ຈ່າຍຫຍັງນີ້? ຈ່າຍ ຈັກຄ່າຫຍັງ ເຂົາເວົ້າເອົາເງິນເທົ່ານັ້ນເທົ່ານີ້ ເຮົາເອົາໃຫ້ເລີຍ. ເທົ່າໃດຫັ້ນນະ? ໂຕ ປ່ຽນເສື້ອອີກແລ້ວ ເປັນອີ່ຫຼີນີ້. ເອົາ ກິນເຂົ້າກິນນ້ຳເດີ ເຮັດເພິ່ນກ່ອນພີ່ນ້ອງ. ເຈົ້າຢາກຢູ່ບໍ່ເຂົ້າ? ຢາກຢູ່ບໍ່? ບໍ່ຢາກບໍ່? ແຕ່ວ່າກິນນ້ຳເນາະ. ຕອນເຊົ້ານີ້ ປັ້ນຄ່ຳສອງຄ່ຳ ກິນເຂົ້າຫັ້ນບໍ່? ແມ່ນ ເຮົາເຄີຍກິນເຂົ້າສວຍ. ແຕ່ເຊົ້າ. ເນາະ ມາຮອດກໍມາກັບຟ້າກັບຝົນເລີຍອັນນີ້ເນາະ. ຫາກະຢຸດ ຫາກະເຊົານີ້ບໍ່ເອື້ອຍ? ແມ່ນ. ເນາະ ເບິ່ງປົກອັນນ່າ ແນວຢູ່ແນວກິນ ຝົນມັນສາດເນາະ. ປິດບໍ່ ຫຼືວ່າຊິເກັບ? ບໍ່ ຊິຮື້ອອກໄປ. ອໍ ຊິຮື້ ຊິຂາຍຕໍ່ເນາະ. ຂາຍຕໍ່. ໂອ້ຍເນາະ ຝົນດີ ຝົນດີ ພີ່ນ້ອງເອີຍເນາະ. ເອົາ ເດີນທາງມາຮອດຈອດເຖິງແລ້ວເດີພີ່ນ້ອງເນາະ. ເວລາກະບ່າຍ 3 ໂມງ ປະມານ 17 ນີ້ແຫຼະ. ບໍ່ສຽງມາກະເພາະວ່າຄ່ອຍມາຄ່ອຍໄປພີ່ນ້ອງ ບໍ່ສະບາຍແດ່ ເຈັບຄໍ ມີແຕ່ໄອ ຂັບລົດມານຳທາງກະ ປໍ ເອົາເລື່ອງຢູ່ພີ່ນ້ອງເນາະ. ໄອແທ້ໄອວ່າ ກິນຢາກະເບິດສອງສາມເມັດແຫຼະ. ທັງນ້ອງຄຳບີ ແລ້ວກະທັງເອື້ອຍປັນ ແລ້ວກະທັງພໍ່ລາວນີ້ ທາງລົດກູ້ໄພເຮົາເດີນທາງມາຮອດປະມານບ່າຍໂມງນີ້ແຫຼະພີ່ນ້ອງເນາະ. ຕອນນີ້ກະຢູ່ໃນລະຫວ່າງຕວດເລືອດ ຫຼືວ່າຕວດສຸຂະພາບເນາະພີ່ນ້ອງເນາະ. ເອົາ ໄປທາງໃດເດ້ ທາງເອື້ອຍປັນກັບທາງອັນພໍ່ນ້ອງຄຳບີເນາະພີ່ນ້ອງເນາະ. ເອົາ ເອົາ ພີ່ນ້ອງເອີຍ ມາຢ້ຽມມາຢາມທັງມຸມເກົ່າມຸມເດີມອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ມາຮອດຈອດເຖິງແລ້ວກະຝາກທາງພໍ່ແມ່ພີ່ນ້ອງ FC ເຮົາຕິດຕາມ ແລ້ວກະລຸ້ນຊົມນຳກັນເນາະ ວ່າຊິໄດ້ຜ່າຕັດມື້ໃດເນາະພີ່ນ້ອງເນາະ. ສຳລັບທາງນ້ອງຄຳບີ ຍັງບໍ່ທັນໄດ້ກິນເຂົ້າຢູ່ພີ່ນ້ອງເນາະ. ວັນນັ້ນກະຊິຫາກິນເຂົ້າກິນນ້ຳ ແລ້ວກະຊິໄປຖາມເບິ່ງທາງອີ່ປັນກ່ອນເນາະ ທາງກັບພໍ່ນ້ອງຄຳບີ ຈັກຢູ່ມຸມໃດແຈໃດລະບາດນີ້ພີ່ນ້ອງ. ຈະວ່າຢູ່ຫ້ອງທາງສຸກເສີນພຸ້ນບໍ່ຈັກເນາະ ຫຼືວ່າທາງໃດອັນນີ້. ເອົາແຫຼະພີ່ນ້ອງເນາະ ກະດຽວພູດຄຸຍຖາມເບິ່ງນຳກັນ ບາດນີ້ມາຮອດຈອດເຖິງແລ້ວເນາະ. ອັນວ່າທາງບໍ່ຊຽງກະໄດ້ຊ່ອຍຄ່າທາງອ້າຍເພິ່ນ ທາງກູ້ໄພນີ້ລະພີ່ນ້ອງເນາະ. ໂອນໃຫ້ອ້າຍເພິ່ນ 3 ລ້ານກີບພີ່ນ້ອງເອີຍ ທາງໜ່ວຍກູ້ໄພ 3 ລ້ານກີບ ເພາະວ່າຂານີ້ລະບັດຂາເມືອ ແລ້ວກະຊິໃຫ້ອ້າຍລາວເມືອສົ່ງອີກຄືເກົ່ານະພີ່ນ້ອງເອີຍເນາະ. ກະເອົາເປັນເງິນທີ່ວ່າທາງຜູ້ໃຫຍ່ໃຈບຸນເນາະ ທາງແມ່ໃຈດີເພິ່ນຝາກມາກ່ຽວກັບເຄສຂອງທາງນ້ອງຄຳດີນີ້ແຫຼະພີ່ນ້ອງເນາະ. ກະຈົກຈ່າຍໄປ 3 ລ້ານ ແລ້ວກະມື້ເຊົ້ານີ້ໃຫ້ທາງອີ່ປັນ 2 ລ້ານ ແລ້ວກະເບິ່ງຕົວຈິງນຳກັນອີກເນາະ. ຖ້າວ່າມີການຈັ່ງໃດກະບໍ່ຊຽງຊິມອບໃຫ້ທາງອີ່ປັນ ເພາະວ່າລາວຈະເປັນຄົນແລ່ນວຽກງານຫັ້ນລະພີ່ນ້ອງ. ເຮົາກະມີແຕ່ມາຕິດຕາມອັບເດດ ແລ້ວກະວຽກງານເບິ່ງນຳກັນເນາະພີ່ນ້ອງເນາະ. ໄປ ຫັ້ນແຫຼະພີ່ນ້ອງເນາະ ເບິ່ງນຳກັນ ພູດຄຸຍຢູ່ທາງໃດເນາະ. ເອົາ ພີ່ນ້ອງເອີຍເນາະ ທາງອີ່ປັນເປັນແນວໃດ ເມົາຢູ່ບໍ່? ຮະ? ໂອ້ ໂດຍ ເອົາ ສະບາຍດີກ່ອນເນາະ. ຢູ່ໃດຫາກະມາຮອດ ເຈັບຄໍໄອກະທຶກເລີຍ ຄ່ອຍຂັບລົດ ເຮົາກະບໍ່ໄຫວ. ເມື່ອຍແຮງ. ໃຊ່ອັນນັ້ນໄດ້ ທາງພໍ່ນ້ອງຄຳບີຢູ່ໃນພຸ້ນບໍ່? ແມ່ນ. ລາວຢູ່ກັບລູກລາວ. ໂອເຄລະຊະພີ່ນ້ອງເນາະ. ດຽວ ເຂົ້າຍັງບໍ່ທັນໄດ້ກິນຢູ່ເນາະ. ໂດຍ. ກັບເຂົ້ານັ້ນມັນຊິມີຢູ່ໂຊນໝ່ອງຝັ່ງພຸ້ນເດີ. ໂດຍ. ພໍດີແລ້ວຍ່າງເລາະໄປເດີ ເຮົາຊິແນະນຳບອກ ເພາະວ່າ ໂດຍ ດຽວມື້ໜ້າຈັ່ງພາກັນລຸກມາ ຕື່ນເຊົ້າມາແລ້ວມາຊື້ກິນເດີ ໂດຍ ຫັ້ນນະ ມັນຈັ່ງອັນນີ້. ໄປ ດຽວຍ່າງໄປພີ້ກໍໄດ້ ຍ່າງອ້ອມໄປນີ້ເລີຍກໍໄດ້ພີ່ນ້ອງ ຕົງໄປເລີຍກໍໄດ້ ຕາມຕົງໄປເລີຍກໍໄດ້. ໂອ້ ໄຄຢູ່ ບໍ່ເມົາເນາະ. ແມ່ນ ບໍ່ໄດ້ເມົາ. ບໍ່ໄດ້ຮູ້ສຶກຫຍັງເລີຍ. ໂອ້ ເນາະ ສະແດງວ່າລົດຕູ້ນີ້ແອເຢັນເດ້ນີ້ເນາະ. ໂດຍ. ເອົາ ຕອນນີ້ລ່າສຸດນີ້ ທາງນ້ອງຄຳມີນີ້ຢູ່ໃນຫ້ອງກວດເລືອດຊັ້ນບໍ່ເອື້ອຍ? ເຂົາກວດແລ້ວ. ຮະ? ເຂົາກວດແລ້ວ. ກວດແລ້ວບໍ່? ແມ່ນ. ຕອນນີ້ນ້ອງຄຳມີຢູ່ໃນຫ້ອງອັນນັ້ນ ປົກກະຕິບໍ່ຊະ? ໂດຍ. ໄປຊະ ດຽວຈັ່ງເຂົ້າໄປເບິ່ງ ດຽວໄປຊື້ແນວກິນກໍໄດ້ນຳກັນ. ອັນຄ່າໃຊ້ຈ່າຍນີ້ກໍຍັງບໍ່ທັນໄດ້ມີບໍ່ເອື້ອຍ? ເພິ່ນຈະໃຊ້ຈ່າຍຫຍັງນີ້? ຈ່າຍ ຈັກຄ່າຫຍັງ ເຂົາເວົ້າເອົາເງິນເທົ່ານັ້ນເທົ່ານີ້ ເຮົາເອົາໃຫ້ເລີຍ. ເທົ່າໃດຫັ້ນນະ? ໂຕກ່ອນນະ. ມີບິນຢູ່ບໍ່? ບິນນຳເຂົາ. ບິນນຳເຂົາ. ແລ້ວຄ່າແລ່ນຄ່າຫຍັງຫັ້ນນະບໍ່? ແມ່ນ. ຄ່າແລ່ນ. ເບິດເທົ່າໃດແລ້ວ? ໝົດ 1,030,000. 1,030,000. ແມ່ນ. ໂຕເຮົາໃຫ້ເຈົ້າ 2 ລ້ານມື້ເຊົ້ານີ້ເນາະ. ແມ່ນ. ເອົາ ອັນນັ້ນກໍເອົາເກັບໄວ້ຫັ້ນແຫຼະ ເວລາ ໂດຍ ຈຳເປັນ ຫຼືວ່າເອົາໄວ້ໃຊ້ຈ່າຍຊື້ຢູ່ຊື້ກິນຊຸມເຈົ້າເລີຍກໍໄດ້ໂຕນັ້ນເດີ. ໂດຍ ໂດຍ. ຈຳນວນນັ້ນນະ ຢູ່ນຳກັນສອງຄົນນັ້ນແຫຼະ ຊື້ຢູ່ຊື້ກິນ. ໄປທາງນີ້. ແມ່ນ ມື້ນີ້ລະ ຝົນກະຕົກພີ່ນ້ອງເອີຍ. ໂອ້ຍ ຝົນກະຕົກ ພຸ້ນແຫຼະ ໝ່ອງເຂົາເຈົ້າຕຳພຸ້ນແຫຼະ. ນ້ອງຄຳບີເດ້ຊະເນາະ ອັນທາງແພດເພິ່ນໃຫ້ກິນຢູ່ບໍ່ກັບເຂົ້າ? ຍັງບໍ່ໄດ້ຄຳຕອບ ບໍ່ຈັກຄືກັນ. ບໍ່ເປັນຫຍັງ ຄັນວ່າກິນໄດ້ກໍເຈົ້າກໍຍ່າງມາຊື້ຢູ່ນີ້ກໍໄດ້ເນາະ. ໂດຍ ໂດຍ. ກັບເຂົ້າມີຢູ່ດອກ ແຖວນີ້ມັນຍາກ. ໂດຍ. ແລ້ວເຈົ້າໄປສັ່ງເອົາໂລດລະ. ໂດຍ. ກໍສັ່ງເພິ່ນພາກັນກິນ. ໂດຍ. ໂອ້ ເມື່ອຍພີ່ນ້ອງ 3 ຊົ່ວໂມງ 4 ຊົ່ວໂມງຂັບລົດ ບໍ່ໄດ້ຢຸດເລີຍ ຄ່ອຍມາ ບໍ່ໄຫວ. ໂທ້ ເຈີແມ່ຄ້າຕຳລະເບີດ. ເອົາຫຍັງເລີຍເນາະ. ເອົາ ສັ່ງເອົາໂລດເອື້ອຍເດີເຈົ້າ. ລວກຜັກ ມີຕົ້ມເຄື່ອງໃນໝູ ອາຫານແລງເປັນ ກັບອັນນັ້ນແຫຼະ ເຂົ້າ 10,000. ມາຮອດກໍຝົນຕົກລິນເລີຍ. ຜັກບໍ່ເອົາ ອັນຊີ້ນນຳນັ້ນກໍໄດ້ ໄປໃຫ້ພວກແຈ່ວພວກຫຍັງແຫຼະ ພາກັນເລືອກເອົາໂລດ. ເອົາອີກ. ໃສ່ໄປໂລດ. ພໍລະ. ເຂົ້ານີ້ເອົາຈັກ 20,000 ກໍໄດ້ເອື້ອຍເດີ. ເອົານ້ຳລົງມາສອງ. ໂຕນີ້ນະຢູ່ໃນຫ້ອງເນາະ. ໂດຍ. ຢູ່ຫ້ອງກັບໝູ່ເຂົາ. ລຽນເນາະ. ລຽນກັນນອນ. ຝົນກໍໂພດເດີອັນນີ້ເນາະ. ເອົາແລ້ວນ້ຳມາແລ້ວ ເອົາຈັກ ເອົານ້ຳແພັກໜຶ່ງ. ເອົາເບິດແພັກເລີຍກໍໄດ້. ເອົາເບິດແພັກເລີຍກໍໄດ້ ມັນຈັ່ງບໍ່ໄດ້ຊື້ຫຼາຍເທື່ອ. ສະບາຍ. ນ້ຳເລີຍເນາະ ນ້ຳເສືອບໍ່? ນ້ຳເສືອກາງແມ່. ແພັກໜຶ່ງ. ຝົນ ຝົນ ຝົນ. ໂອ້ ມາແຮງເດເນາະ. ເບິ່ງຄືຊິບໍ່ຕົກ. ຄືວ່າຕົກແລ້ວຊິແລ້ວ ຈັ່ງມາ. ພໍດີເປັນເທົ່າໃດ? ນ້ຳກັບເຂົ້ານີ້ລະ 80. ອັນຄ່າໃຊ້ຈ່າຍກະເອົາເງິນທີ່ເຮົາມອບໃຫ້ເດີ ປັນເດີ. ບໍ່ຕ້ອງເອົາເງິນເຈົ້າກໍໄດ້ເດີ. ຈົກເອົາເງິນຕົວນັ້ນແຫຼະ ຊື້ຢູ່ຊື້ກິນເດີ. 120 ກໍໄດ້. 120,000. 105,000 ມາໃສ່ອັນນີ້ ມາໃສ່ 36 105,000 ມາໃສ່ 36 141. 140,000. 40 ກໍໄດ້. ລົງໃຫ້ພັນ 140,000. ເອີ ເອີ ອັນນັ້ນໄດ້ສະພົກຈານທຸກຢ່າງໃສ່ເດ້ເນາະ. ຂໍນຳລາວນັ້ນກໍໄດ້ຈັກໃບໜຶ່ງ ຈານໂຟມມາໃສ່ໃນນີ້ໄດ້ ໄດ້ຈານຈ້ະ. ເກັບຄົນລະສອງໃບຫ້າ. ເອົາມາໂລດແມ່ ເອົາມາໂລດ ໃຫ້ລາວຈັກ 10,000 ໜຶ່ງກໍໄດ້ ໃຫ້ລາວທອນມາ. 10,000 ບໍ່ ເອົາ 5,000. ເອົາຈັກສອງອັນກໍໄດ້. ສອງອັນ 5,000. ສອງອັນ 5,000 ກີບ. ມາຢ້ຽມເຂົາບໍ່? ພາຄົນປ່ວຍມາແມ່. ອີກຫຼາຍມື້ຢູ່ດອກ ເຈົ້າຊິໄດ້ເຫັນກັນເລື້ອຍຢູ່ດອກ. ເຮັດກັບເຂົ້າແຊບໆເດີ. ແຊບ ເດີ ມາແຕ່ໄກ ໃຊ່ ມາແຕ່ເຊໂປນພຸ້ນເດ້ນີ້. ມາແຕ່ ຈັບເວລາເດີ. ໂອເຄ ໄປເນາະ ຍ່າງລັດໄປນີ້ເຮົາບັດນີ້ ເຂົ້າໄປທາງນີ້ ຕົງໄປນີ້. ຜົນຕວດອີ່ຫຍັງອອກມາຮຽບຮ້ອຍໄປແລ້ວເນາະ. ແມ່ນ. ໂອ້ ອັນນ່າ ພວກເຂົາຢູ່ພຸ້ນ ເຂົາແນະນຳໃຫ້ບອກແພດວ່າມື້ອື່ນຜ່າຕັດເລີຍ ເຂົາວ່າແບບນັ້ນ. ໂອ້ ມື້ອື່ນນີ້ໄດ້ຜ່າຕັດເລີຍ ມື້ອື່ນນີ້ເນາະ. ໂດຍ. ໂອ້ ໂອເຄຊະເນາະ. ຕ້ອງເຮົາໄດ້ບອກ ເຂົາວ່າ ຍັງບໍ່ທັນບອກ. ໂດຍ ເອົາ ສະມີແຕ່ວ່າໃຫ້ເພິ່ນພົວພັນເດີໂລດແຫຼະເນາະ. ໂດຍ. ເພາະວ່າເຮົາກະນີ້ແຫຼະພີ່ນ້ອງເອີຍ. ສູ້ໄປນຳກັນນີ້ແຫຼະເພິ່ນຮ້ອງ. ເວົ້າກັບເລື່ອງໂຮງບານນີ້ ໂອ້ຍ ພີ່ນ້ອງເອີຍເນາະ ບໍ່ແມ່ນ ແມ່ນ ໃຜໄດ້ ບໍ່ມີໃຜຢາກມາຈັກທີເດ້. ອັນນັ້ນ ຊິລໍ ບ່ອນ ມັນເມື່ອຍ. ຂີ່ລົດນັ້ນໄຄແນ່ ບັດລົງມາກິນຢູ່ໃນໂຮງໝໍນີ້ ມັນ ບໍ່ຢາກເວົ້າ ເລີຍ ເວົ້າຫັ້ນແຫຼະເນາະ. ແມ່ນ. ດຽວຊ່ວງແລງໆ ເຮົາຊິເອົາອັນຊື້ຜ້າປິດປາກມາໄວ້ໃຫ້ ກັບດຽວຊິເອົາໄປຊື້ຢາສີຟັນຫຍັງຕ່າງໆ ພວກສະບູຫຍັງມາໄວ້ໃຫ້ເດີ. ໄດ້ແລ້ວ. ຮະ? ເຮົາກຽມແລ້ວ. ບໍ່ ທາງພໍ່ລາວຫັ້ນລະ. ໂດຍ ໂດຍ. ອັນນີ້ເຮົາຊິຊື້ມາໃຫ້. ໂດຍ. ເພາະວ່າມັນຍັງຢູ່ຫຼາຍມື້ເດ້. ໂດຍ. ເອົາຢູ່ຫ້ອງອັນຫຍັງກໍ ຢູ່ພາຍນອກພຸ້ນບໍ່? ແມ່ນ. ໂອເຄ ພີ່ນ້ອງ ໄປເບິ່ງນຳກັນ. ຂໍສະຕັອບກ່ອນແປັບໜຶ່ງພີ່ນ້ອງ. ໂອ້ ນັ່ງຢູ່ຊົມວິວ ເຫັນແມ່ນ້ຳໂຂງເລີຍເນາະ. ແມ່ນ. ປ່ຽນເສື້ອອີກແລ້ວ ເປັນອີ່ຫຼີນີ້. ເອົາ ກິນເຂົ້າກິນນ້ຳເດີ. ນັ້ນແຫຼະ ພາກັນ ຄັນວ່າອັນນັ້ນກະ ດຽວຟັງເບິ່ງ ດຽວຊິຊື້ເອົາຕິບເຂົ້າມາໄວ້ໃຫ້ເນາະ. ໂດຍ. ໃສ່ຕິບເຂົ້າເອົາດີກວ່າ ດຽວຄືນນີ້ແບບນີ້ເຮົາມາແລ້ວ ເຮົາກິນບໍ່ເບິດແລ້ວ ໃຄແນ່ເຮົາໄວ້ເນາະ. ໄດ້ໄວ້. ເອົາ ແບ່ງກັນໂລດ ນ້ຳໃນຫັ້ນແຫຼະ ແບ່ງກັນກິນ. ບ້ານດຽວກັນບໍ່? ບໍ່ແມ່ນ. ອໍ ແຕ່ວ່າມາພົບພໍ້ກັນຢູ່ນີ້ເນາະ. ທາງດຽວກັນ. ນະ ນີ້ແຫຼະເຄື່ອງຂອງນີ້ແຫຼະພີ່ນ້ອງ. ໃຊ່ນ້ອງຄຳດີຢູ່ໃນພຸ້ນບໍ່? ອໍ ຢູ່ແຈນີ້ເນາະ. ເອົາ ກິນນ້ຳກ່ອນກໍໄດ້. ໄປດອກພີ່ນ້ອງເອີຍ ມາຮອດນຳແພດນຳໝໍແລ້ວ ເມື່ອຍຢູ່ບໍ່ພໍ່? ເປັນວິນຢູ່ບໍ່? ນ້ຳບໍ່ໄດ້ເມື່ອຍບໍ່? ບໍ່ໄດ້ວິນຫົວບໍ່? ນີ້ວິນຢູ່ນີ້. ອໍ ວິນໄປຢູ່ນີ້. ຄວາມກິນ. ເນາະ ກິນນ້ຳຫຼາຍໆເດີ. ໂດຍ. ກິນນ້ຳກິນເຂົ້າຫຼາຍໆ ດຽວກໍເຊົາວິນແຫຼະ. ໂດຍ. ໄປ ນັ້ນລະ ແກະກິນກັບເຂົ້າກັບນ້ຳ. ພີ້ ມາພີ້ເຈົ້າ ມາ ມາກັນ ມາກິນເຂົ້າ. ສະໄຕວະນະ. ແກະອັນນີ້ແຫຼະ ເອົານ້ຳນີ້ກໍໄດ້ ລ້າງໂລດກໍໄດ້ນີ້. ແກະເອົາຂວດນີ້ກໍລ້າງຂ້າງໆພຸ້ນກໍໄດ້. ຈັກລາວຊື້ຫຍັງມານີ້ພີ່ນ້ອງ ນີ້ແຫຼະເນາະ. ມີແຕ່ວ່າດຽວບໍ່ຊຽງຊິມອບເງິນໄວ້ໃຫ້ທາງເອື້ອຍປັ່ນ ອັນນີ້ກ່ອນພີ່ນ້ອງເນາະ ເພາະວ່າຢ້ານໃຊ້ຈ່າຍນີ້ແຫຼະພີ່ນ້ອງ ຈົກຫັ້ນຈົກນີ້ເນາະ ກັບຊື້ຢູ່ຊື້ກິນນຳແດ່. ນະ ອັນນີ້ໄດ້ເນາະ. ຈ້າກໍໃຫ້ເລີຍຈ້ະ. ນີ້ ໄດ້ລືຈ້ະຈ້າ. ຮຽບຮ້ອຍແລ້ວ. ເອົາເລີຍ. ເປັນຈັ່ງໃດລະ ເມື່ອຍບໍ່? ເອີ ເນາະ ໄປກິນເຂົ້າເດີ. ດຽວຊິໃຫ້ທາງອ້າຍປັ່ນຖາມເບິ່ງທາງ ທຳດີລະ ແພດເພິ່ນກ່ອນພີ່ນ້ອງ. ເຈົ້າຢາກຢູ່ບໍ່ເຂົ້າ? ຈ້າຢູ່ບໍ່? ບໍ່ຢາກບໍ່? ແຕ່ວ່າກິນນ້ຳເນາະ. ເອົາ ມາລະ ດີລະ ຮອດແພດໝໍໄດ້ຊິນັ້ນຢູ່ດອກ. ຈ້າກໍໃຫ້ລາວ ຈ້າ ທາງອ້າຍປັ່ນກ່ອນ. ນ້ຳກໍກິນໄດ້ຢູ່ດອກວ່າອ້າຍປັ່ນ. ໂດຍ. ທຳດີ. ໂດຍ. ເອົານ້ຳມາໄດ້ໃຫ້ລາວກິນເນາະ. ອັນວ່າເຂົ້ານີ້ກໍ ເພາະວ່າຍັງບໍ່ທັນຢາກ ຄັນວ່າລາວຢາກຫຍັງກໍເຈົ້າກໍອອກໄປຊື້ແຖວນີ້ແຫຼະເດີ. ໂດຍ ໂດຍ. ໃຫ້ອີດອກ ກັບເຂົ້າກັບນ້ຳຢູ່ແຖວນີ້ຫຼາຍຢູ່ດອກ. ໂດຍ ໂດຍ. ຮູ້ແລ້ວ ໄປກັບເຈົ້າກິ. ເອີ ອັນວ່າຈະອອກໄປກໍອອກໄປເສັ້ນເກົ່າຫັ້ນແຫຼະ. ໂດຍ. ມື້ອື່ນຜ່າຕັດເນາະ. ຍັງບໍ່ຮູ້. ເອົ້າ ເຈົ້າວ່ານີ້ໄດ້ສະກິນ. ອ່ານເຂົາເວົ້າ ຕ້ອງເຈົ້າບອກແພດກ່ອນຈຶ່ງຜ່າຕັດ ຈັກໜ້ອຍຈຶ່ງຖາມ. ເຂົາຍັງບໍ່ທັນບອກ. ແຕ່ວ່າກວດອອກມາແລ້ວນີ້ຄືມີແຕ່ລໍຜ່າຕັດຢ່າງດຽວເນາະ. ແມ່ນ. ອັນນັ້ນຂ້ອຍເວົ້າພວກຜູ້ເຂົາຜ່າຕັດແລ້ວນັ້ນບອກເຮົາກີ້ນີ້ ແລ້ວເວົ້າຈະເອົາເງິນໃຫ້ເຂົາ ແລ້ວຈະບອກວ່າຜ່າຕັດໂລດມື້ອື່ນ ແບບນັ້ນເຂົາເວົ້າ. ເພິ່ນຕ້ອງ ເພິ່ນເອົາເງິນເລີຍ ເຂົາບອກ ເຂົາແນະນຳໃຫ້ເຮົາ ແຕ່ເຮົາຍັງບໍ່ທັນເວົ້າ ບໍ່ຮູ້ຄືກັນ. ເອົາ ດຽວຊັ້ນກໍດຽວເຮົາຊິໂທທາງຫາແພດດັອກເຕີເພິ່ນກໍໄດ້. ໂດຍ. ດຽວຊິພົວພັນກັບອ້າຍເພິ່ນອີກເທື່ອໜຶ່ງ. ໂດຍ. ຄັນວ່າເພິ່ນວ່າຜ່າຕັດກໍແມ່ນວ່າ ຄັນວ່າເພິ່ນຊິເອົາເງິນ ຕ້ອງເຮົາພົວພັນໄວ້ ຄັນເຮົາບໍ່ໄດ້ພົວພັນເຂົາດົນ ເຂົາຜ່າຕັດເຂົາເວົ້ານະ. ໂດຍ ໂດຍ. ເຮົາພັດຖ້າເຂົາ ເຂົາຖ້າ. ແຕ່ເຮົາລົງມານີ້ດົນແລ້ວ ບໍ່ເຫັນເຂົາຖາມຫຍັງ. ເຮົາຕ້ອງຖາມແຫຼະ ເວົ້າແນ່ເນາະ. ໂດຍ. ເຮົາຖ້າ ເຮົາບໍ່ໄດ້ໄປຊື້ ກໍເຮົາຖ້າຢ້ານເຂົາຖາມນັ້ນແຫຼະ. ເຮົາພັດຢ້ານຢູ່ດົນແທ້. ຈ້ະ. ເອົາ ກິນ ກິນ ພໍ່ຕູ້ ກິນ ກິນຫຼາຍໆໄດ໋. ແມ່ນ. ອັນວ່າ ດຽວເຮົາຊິໂທຖາມທາງອັນແພດເພິ່ນດອກ. ໂດຍ. ແລ້ວຈັ່ງໃດເຮົາຊິໂທແຈ້ງບອກເຈົ້າອີກເທື່ອໜຶ່ງ. ໂດຍ. ເຮົາບໍ່ໄດ້ຖາມກໍໄດ້ ຖ້າເຈົ້າຖາມ. ເອີ ດຽວເຮົາຊິໂທຖາມທາງອ້າຍເພິ່ນອີກກໍໄດ້ ເພາະວ່າເພິ່ນກໍເປັນທີມງານດຽວກັນນັ້ນແຫຼະ. ກິນກະ ກິນ ກິນເອີຍ. ຄັນວ່າອັນນັ້ນກໍຖາມລາວ ເຂົ້າກັບນ້ຳກໍຊື້ໃຫ້ລາວຫັ້ນແຫຼະເດີ. ໂດຍ ໂດຍ. ເອົາ ໄຄດອກເນາະ ຄືຜົນຕວດນີ້ອອກມາເບິດແລ້ວພີ່ນ້ອງ ມີແຕ່ລໍ ເພາະວ່າພີ່ເພິ່ນກໍຕ້ອງກວດໃໝ່ອີກ. ໂດຍ. ຖືວ່າຮ່າງກາຍນີ້ໜ້າຈະແຂງແຮງຢູ່ດອກເນາະ. ໂດຍ. ມີແຕ່ລໍຜ່າຕັດຢ່າງດຽວເບິ່ງ ເພາະວ່າດຽວຈັ່ງຊິແຈ້ງພີ່ແຈ້ງນ້ອງນຳກັນ ອາດຈະອີກປະມານຊ່ວງຕອນແລງໆ ພີ່ນ້ອງເອີຍ ຈັ່ງຮັບຮູ້ນຳກັນອີກ. ໂດຍ. ຍັງ 100% ວ່າຊິໄດ້ຜ່າຕັດມື້ອື່ນບໍ່ ຫຼືວ່າຈັ່ງໃດ. ປະມານນີ້ນະ. ດຽວມື້ອື່ນຊິຊື້ຕິບເຂົ້າມາໃຫ້ ໃສ່ຕິບເຂົ້າເອົາ ຈັ່ງອັນນີ້. ວ່າຄັນເຂົ້າເຮົາມາແຕ່ບ້ານກໍດຽວເຮົາຊິໜຶ້ງເຂົ້າໃສ່ຕິບເຂົ້າມາໃຫ້ດອກ ຫຼືວ່າຕອນເຊົ້າກໍເຈົ້ານັ້ນ ຄືວ່າແຫຼະ ຕອນເຊົ້າເນາະ ເພື່ອເຂົ້າມາກໍໄປຊື້ກິນໂລດແຫຼະ ງ່າຍ. ຕອນເຊົ້ານີ້ ປັ້ນຄຳສອງຄຳ. ກິນເຂົ້າຫັ້ນບໍ່? ແມ່ນ. ເຮົາເຄີຍກິນເຂົ້າສວຍ. ແຕ່ເຊົ້າບໍ່ໄດ້ກິນ. ເນາະ. ຢາກໄປຊື້ກິນໃຫ້ຢ້ານແພດເອີ້ນ. ແມ່ນແລ້ວ ມີແຕ່ອາໄສເຈົ້າຫັ້ນແຫຼະ. ໂດຍ ເພາະວ່າເຮັດຈັ່ງໃດເນາະ ບໍ່ມີໃຜເລີຍເດ້. ຖາມ ເຈົ້າກິນແລ້ວ ແລ່ນເຂົ້າຫ້ອງນັ້ນຫ້ອງນີ້ເນາະ. ໂດຍ. ເອົາ ເອົາລະພີ່ນ້ອງ ດຽວອັນນີ້ກ່ອນ ດຽວບໍ່ຊຽງຊິອັນນ່າ ເອົາເງິນໃຫ້ທາງໄປປັ້ນກ່ອນ ອັນນີ້ພີ່ນ້ອງເອີຍ ເພາະວ່າອັນທາງແມ່ໃຈດີວ່າ ຂຽນມາມື້ວານນີ້ວ່າໃຫ້ຊື້ປານິນໃຫ້ທາງໄປປັ້ນຈັກ 2 ໂລແດ່ວ່າ ແຕ່ວ່າອ່ານໜັງສືນັ້ນມັນຕິດກັນ ອ່ານບໍ່ເຂົ້າໃຈ ເລີຍຊື້ໃຫ້ແຕ່ຄັ້ງອັນພໍ່ນ້ອງຄຳດີມື້ເຊົ້າ ກໍເລີຍຈະເອົາເປັນເງິນມອບໃຫ້ທາງໄອ້ປັ້ນພີ່ນ້ອງ ເອົາໄວ້ໃຊ້ຈ່າຍສ່ວນໂຕລາວ ວ່າຄຸຍກັບແມ່ເພິ່ນແຫຼະ. ເອົາ ອັນນີ້ໂຕຕິດໂຕໄວ້ເດີໄອ້ປັ້ນເດີ ອັນນີ້ທາງແມ່ໃຈດີເພິ່ນເອົາມອບໃຫ້ອັນນີ້ເດີ. ແຕ່ຍັງຢູ່ເງິນ. ບໍ່ ອັນນີ້ເພິ່ນໃຫ້ອີກຕ່າງຫາກ ອັນນ່າເງິນຈຳນວນນັ້ນກໍເຈົ້າເອົາໄວ້ ທີ່ອັນບໍ່ຊຽງໃຫ້ມື້ເຊົ້ານີ້ກໍເອົາໄວ້ຊື້ຢູ່ຊື້ກິນ ຫຼືວ່າເວລາທີ່ແພດໝໍເພິ່ນອັນນ່າ ແບບສັ່ງຢາສັ່ງຫຍັງ ເຈົ້າກໍເອົາໂຕນັ້ນໃຫ້ຫັ້ນນະ. ແຕ່ວ່າອັນນີ້ໃຫ້ສ່ວນໂຕຂອງເຈົ້າອັນນີ້ເດີ. ເດີ ເອົາຫັ້ນແຫຼະເນາະ 100,000 ກີບພີ່ນ້ອງ ເອົາໄວ້ຕິດໂຕ. ຊື້ປານິນກັບປາທູບໍ່ ມື້ເຊົ້ານີ້ໃຫ້ທາງຄອບຄົວເພິ່ນ ມາອ່ານເບິ່ງໃໝ່ໂລດ ໂອ້ຍເນາະ. ອັນນ່າ ຜ້າເຊັດໂຕມີຢູ່ບໍ່? ດຽວເຮົາຊິຊື້ມາເດີ. ເຮົາຊິຊື້ມາໃຫ້ ເພາະວ່າທາງແມ່ເພິ່ນວ່າໃຫ້ຊື້ຜ້າເຊັດໂຕ ກັບເສື້ອ ກັບສະບູຢາສີຟັນ ເຮົາຊິຊື້ມາໃຫ້ເບິດເລີຍ. ໂດຍ. ເຮົາຊິເຂົ້າມາອີກຮອບໜຶ່ງ. ໂດຍ. ເປັນສາດເນາະ ເປັນສາດເຮົານີ້ກໍຕ້ອງມີແດ່ເນາະ. ໂດຍ. ເອົາມາຈັກຜືນໜຶ່ງເນາະ. ໂດຍ ໂດຍ. ເອົາສາດນ້ອຍ ໆ. ສາດຜືນນ້ອຍໂຕພັບມາເນາະ. ໂດຍ. ມັນຈະງ່າຍ. ກັບຢາຍຸງ ຢາຈູດຍຸງ. ຢາກັນຍຸງ. ເອົາ ບາງເທື່ອບາງທີກໍຄັນວ່ານັ້ນກໍນອນນີ້ກໍຊິໄດ້ເອົາພັດລົມມາອີກໂຕໜຶ່ງເນາະ ມັນວ່າເປັນໄປໄດ້. ຢາແຫຼະ. ມັນຊິໄດ້ນອນຢູ່ໃສຊະ? ນອນນີ້. ໂອ້ ຍຸງໄດ໋ ຮ້ອນອີກເດ້ເນາະ. ມີຢາຈູດຍຸງແລ້ວເດ້. ເອົາ ເບິ່ງຫັ້ນລະ ດຽວຈັ່ງວ່າກັນ ດຽວບໍ່ຊຽງຊິຈັດແຈງເບິ່ງອີກເທື່ອໜຶ່ງພີ່ນ້ອງເອີຍ ເພາະວ່າເຮັດຈັ່ງໃດເຮົາກໍບໍ່ຮູ້ວ່າຊິຈັກມື້ເນາະ. ດຽວ ເອົາ ພາກັນກິນເຂົ້າເລີຍກໍໄດ້ເດີສະ. ໂດຍ. ອ້າຍປັ້ນ ມີແຕ່ວ່າດຽວບໍ່ຊຽງຊິໂທຖາມເບິ່ງທາງອັນນາຍແພດເພິ່ນກ່ອນບັດນີ້ເດີ. ພົວພັນເບິ່ງກ່ອນ ເພິ່ນວ່າຈັ່ງໃດກໍດຽວຈັ່ງຊິແຈ້ງ ແລ້ວກໍມາຮັບຮູ້ນຳກັນອີກ. ໂດຍ. ຊ່ວງຕອນແລງເຮົາຊິເຂົ້າມາ ດຽວເຮົາຊິໄປຊື້ເຄື່ອງມາໃຫ້ກ່ອນເດີ. ໂດຍ. ເອົາ ແຊບໆເນາະ. ໂດຍ. ເອີຍ ເອົານ້ຳໃຫ້ລາວກິນນຳແດ່ເດີ. ໂດຍ. ເອົາ ໂອເຄເນາະພີ່ນ້ອງເນາະ ໄປ ດຽວອອກໄປຕໍ່ກັນຂ້າງນອກກ່ອນ. ພີ່ນ້ອງເນາະ ກັບອອກມາຂ້າງນອກພີ້ກະຖືວ່າເລີ່ມຕົ້ນມື້ແລກເນາະພີ່ນ້ອງເນາະ ຄ່າໃຊ້ຈ່າຍກະທາງອ້າຍປັ້ນຈ່າຍໄປປະມານລ້ານເທົ່າໃດເນາະພີ່ນ້ອງ ລ້ານກັບ 34 ພັນບໍ່ເນາະ. ເອົາ ຈັ່ງໃດກໍຕິດຕາມເບິ່ງນຳກັນເນາະພີ່ນ້ອງເນາະ ມີແຕ່ວ່າດຽວບໍ່ຊຽງຊິອອກໄປຊື້ເປັນຜ້າເຊັດໂຕ ເປັນສະບູຢາສີຟັນມາມອບໃຫ້ທາງພໍ່ລາວກ່ອນກັບທາງອ້າຍປັ້ນກ່ອນເນາະພີ່ນ້ອງເນາະ. ຊ່ວງປະມານ 4-5 ໂມງແລງນີ້ແຫຼະພີ່ນ້ອງເນາະ ຕອນນີ້ກະຄັນຊິວ່າກະ 4-5 ໂມງແລງແລ້ວລະ ຕອນນີ້ກະພີ່ນ້ອງເອີຍເນາະ. ເອົາ ຄຳຕອບຈັ່ງໃດດຽວພຸ້ນແຫຼະພີ່ນ້ອງເອີຍ ດຽວບໍ່ຊຽງຊິພົວພັນກັບທາງແພດດັອກເຕີເພິ່ນເນາະພີ່ນ້ອງເນາະ ວ່າຊິໄດ້ຜ່າຕັດມື້ໃດວັນໃດເນາະພີ່ນ້ອງເນາະ. ດຽວຈັ່ງເຂົ້າມາແລ້ວກະພູດຄຸຍ ຖາມເບິ່ງນຳກັນ ແຈ້ງພີ່ແຈ້ງນ້ອງນຳກັນອີກເນາະພີ່ນ້ອງເນາະ. ເອົາ ເຮົາກະຂຶ້ນຢູ່ກັບແພດກັບໝໍຄືກັນແຫຼະພີ່ນ້ອງເນາະ ຖ້າວ່າເພິ່ນວ່າລໍມື້ນັ້ນມື້ນີ້ ເຮົາກະຈຳເປັນແຫຼະພີ່ນ້ອງເນາະ ເພາະວ່າກ່ຽວກັບສຸຂະພາບຮ່າງກາຍຂອງທາງນ້ອງເພິ່ນແດ່ ຫຼືວ່າຖ້ານ້ອງເພິ່ນແຂງແຮງກະອາດຈະໄດ້ຜ່າຕັດໄວເນາະພີ່ນ້ອງເນາະ. ໄປເນາະພີ່ນ້ອງເນາະ ລາພີ່ລານ້ອງໄປກ່ອນ ພົບພໍ້ກັນໃນຄລິບໜ້າ ຄລິບນີ້ລາກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.